ຮົາຊິຖ່າຍທອດມາແນວໃດໃຫ້ຄົນທີ່ບໍ່ຮູ້ ບໍ່ເຂົ້າໃຈ ເຂົາເຈົ້າເຂົ້າໃຈວ່າຜູ້ນີ້ ຫຼືວ່າສິ່ງນີ້ແມ່ນ ເວົ້າເຖິງລາວກຳລັງເປັນສຸຂະພາບຈິດ, ລາວກຳລັງເປັນໂລກຊຶມເສົ້າ, ລາວກຳລັງເປັນສິ່ງນັ້ນສິ່ງນີ້ນະ. ເຮົາໄດ້ທຳຄວາມເຂົ້າໃຈຈົນດົນເຕີບ, ຈົນຕົວເອງໄດ້ເຂົ້າໄປຢູ່ກັບມັນ ແລ້ວຮູ້ສຶກວ່າຕົວເອງກໍເກືອບຈະເປັນສຸຂະພາບຈິດ ກໍວ່າແມ່ນ, ເພາະວ່າຈາກຟີດແບັກຂອງຄອບຄົວ ຮູ້ສຶກວ່າເຮົາອິນກັບຕົວລະຄອນນີ້ເກີນໄປເນາະ. ໂອເຄ ສະບາຍດີ ອ້າຍບອຍເນາະ ຜູ້ກຳກັບຈາກຊີຣີສ໌ເລື່ອງສຸກໃຈ It's OK The Series ເນາະ ເຊິ່ງວ່າກຳລັງຈະປ່ອຍໃຫ້ເບິ່ງຜ່ານທາງເພຈຂອງເຟສບຸກຂອງຊີຣີເອງເນາະ ໃນຕົ້ນເດືອນ 10 ນີ້ເນາະ. ກໍເລີຍຢາກໃຫ້ອ້າຍບອຍແນະນຳໂຕໃຫ້ເຮົາຮູ້ແດ່ວ່າ ອ້າຍບອຍແມ່ນໃຜ ເຮັດອີ່ຫຍັງມາກ່ອນ ກ່ອນໜ້ານີ້? ຊື່ສຸພະລັກ ແກ້ວມະນີກອນເນາະ ຊື່ຫຼິ້ນຊື່ບອຍ ເປັນຜູ້ກຳກັບຊີຣີສ໌ສຸກໃຈ It's OK ເນາະ. ແຕ່ກ່ອນທີ່ມາເປັນຜູ້ກຳກັບກໍເປັນຜູ້ຊ່ວຍ ແລ້ວກໍເປັນຜູ້ກຳກັບ ແຕ່ວ່າເນັ້ນທາງດ້ານສາລະຄະດີເປັນຫຼັກ. ຄືເຮົາເຫັນອ້າຍເຄີຍເຮັດມາ ກະມີງານ ຈະເປັນງານແນວສາລະຄະດີ ງານໂຄສະນາເນາະ ແລ້ວກະມີເປັນຜູ້ກຳກັບພາບໃນເລື່ອງ The Key ມາກ່ອນ ເຊິ່ງມັນກະຊິອອກແນວແບບສືບສວນສອບສວນແດ່ເນາະ ໂຕນັ້ນ. ແລ້ວກະມີເລື່ອງຂອງເຄີຍຂຽນບົດ ອັນນ່າ ຊີຣີເລື່ອງເຮົານຳແມ່ນບໍ່? ແມ່ນລະ ເປັນຜູ້ຊ່ວຍໃນການຂຽນຊີຣີເລື່ອງເຮົາ The Series ເນາະ ກໍຄືເປັນຄົນຂຽນ ແລ້ວກໍມີບວກກັບນ້ອງໆອີກທັງ 18 ຄົນ ທີ່ຂຽນເລື່ອງນີ້ຂຶ້ນມາຮ່ວມກັນ ເພື່ອໃຫ້ມັນເວົ້າເຖິງເລື່ອງສັງຄົມຄືໆກັນແຫຼະ ຄ້າຍໆກັນກັບໂຕນີ້. ໂດຍ ເພາະເຮົາກໍເຫັນເນື້ອເລື່ອງຂອງໂຕນັ້ນ ເຮົາກໍເຄີຍເບິ່ງມາແລ້ວເນາະ ກະມັນຄ້າຍໆກັນໃນແງ່ຂອງເນື້ອເລື່ອງແດ່ ແລະກະສິ່ງທີ່ຕ້ອງການສື່ອອກມາເນາະ. ແຕ່ວ່າໂຕໃນ ໂຕລ່າສຸດ ສຸກໃຈ It's OK ນີ້ ແມ່ນເປັນຜູ້ກຳກັບເຕັມໂຕເລື່ອງທຳອິດເລີຍ. ຢາກໃຫ້ອ້າຍເລົ່າສູ່ຟັງແດ່ວ່າ ໄປມາແນວໃດຄືໄດ້ມາເຮັດຊີຣີເລື່ອງນີ້? ເນາະ ກະຍາວເຕີບ. ກ່ອນຊິໄດ້ມາເປັນຜູ້ກຳກັບສະເພາະສຸກໃຈ It's OK ນີ້ເນາະ ກໍຄື ທ້າວຄວາມກໍຄືເຮົາໄດ້ລົມກັບນ້ອງຄົນໜຶ່ງເນາະ ນ້ອງຄົນໜຶ່ງກ່ຽວກັບເລື່ອງປະເດັນສຸຂະພາບຈິດນີ້ແຫຼະເນາະ ໄດ້ເຮັດສຳພາດເພິ່ນໜ້ອຍໜຶ່ງ ແລ້ວກະຮູ້ສຶກສົນໃຈກ່ອນ ທຳອິດສົນໃຈກ່ອນ ແລ້ວກະທາງອອຟຟິດເອງເນາະ ໄດ້ຮ່ວມກັບ ເຂົາເອີ້ນວ່າຫຍັງເກາະ ວີແຄ ທີ່ເຂົາເຈົ້າເຮັດໂຄງການນີ້ຂຶ້ນມາ ແລ້ວຕອນນັ້ນເຂົາເຈົ້າກໍເລີຍຫາຜູ້ກຳກັບວ່າຜູ້ໃດຊິມີສັກກະຍະພາບໂຕນີ້ບໍ່ ຫຼືວ່າສົນໃຈເລື່ອງໂຕນີ້ ເພາະວ່າຊິເລົ່າເລື່ອງໂຕນີ້. ພໍດີທາງອອຟຟິດເອງເພິ່ນກໍເລີຍເຫັນວ່າເຮົາຫັ້ນເຄີຍລົມ ແລ້ວກະເຄີຍເຂົ້າໃຈປະເດັນນີ້ໜ້ອຍໜຶ່ງກ່ຽວກັບເລື່ອງສຸຂະພາບຈິດ ເພິ່ນກໍເລີຍຖາມວ່າຢາກລອງບໍ່? ເຮົາກໍເລີຍລັງເລຢູ່ ເພາະຕອນນັ້ນເຮົາກໍບໍ່ຮູ້ວ່າຊິເລີ່ມກຳກັບແນວໃດ ເພາະວ່າເຮົາເປັນແຕ່ຜູ້ຊ່ວຍຕະຫຼອດເນາະ ກໍເລີຍມັນເປັນຄວາມທ້າທາຍສຳລັບເຮົາເອງວ່າ ຖ້າເຮົາບໍ່ກ້າລອງມື້ນີ້ ແລ້ວເຮົາຊິສາມາດເຕີບໂຕໄດ້ບໍ່? ກໍເລີຍວ່າຕັດສິນໃຈກັບເພິ່ນວ່າລອງເຮັດໂຕນີ້ກັບເພິ່ນ ກໍເລີຍໄດ້ມາຮ່ວມໃນໂປຣເຈັກໂຕສຸກໃຈ It's OK ນີ້ເຈົ້າ. ແລ້ວຄວາມຍາກງ່າຍໃນການເຮັດໂຕນີ້ມັນເປັນແນວໃດ? ອ້າຍລອງເລົ່າສູ່ຟັງແດ່. ຄວາມຍາກງ່າຍສຳລັບຊີຣີເລື່ອງນີ້ເນາະ ກໍຄືຕົວເອງກ່ອນ ເລື່ອງທີໜຶ່ງກໍຄືໃໝ່ແດ່ ສຳລັບເປັນຜູ້ກຳກັບທີ່ເຕັມໂຕ ຕ້ອງເບິ່ງຫຼາຍໆດ້ານ ຈາກທີ່ເຮົາເບິ່ງເປັນຜູ້ຊ່ວຍ ເຮົາກໍເບິ່ງຫຼາຍໆ ແຕ່ວ່າໂຕນີ້ມັນຕ້ອງເບິ່ງກວ້າງຂຶ້ນອີກ ກວ້າງທີ່ຄ່ອນຂ້າງຈະໃຫຍ່ອີ່ຫຼີເນາະ ລະຊິຈັດການມັນແນວໃດ ລະເຮົາຕ້ອງໄປໂຟກັສກັບເລື່ອງ ກັບຕົວລະຄອນອີກວ່າ ເຮົາຊິຖ່າຍທອດມັນມາແນວໃດໃຫ້ຄົນທີ່ເບິ່ງເຂົາເຈົ້າເຂົ້າໃຈ ກໍເລີຍວ່າຍາກສຳລັບຕົວເອງ ແລ້ວກະການຄຸມທີມຖ່າຍທຳພ້ອມເວລາທີ່ຈຳກັດອີກ ມັນຮູ້ສຶກວ່າມັນເປັນສິ່ງທີ່ທ້າທາຍ ຄວາມຍາກຂອງຕົວເອງຄ່ອນຂ້າງຈະຍາກສຳລັບເລື່ອງນີ້. ແລະ ປະເດັນໃນເລື່ອງຂອງສຸຂະພາບຈິດ ຄືຢູ່ບ້ານເຮົານີ້ກະຖືວ່າຍັງຄ່ອນຂ້າງຍັງໃໝ່ເດ້ສຳລັບເຮົາເນາະ ຄິດວ່າມັນຍັງມີອີ່ຫຍັງຫຼາຍໆຢ່າງທີ່ວ່າຈະສາມາດມາເລົ່າສູ່ສັງຄົມໄດ້ຟັງອີກຫັ້ນນະ. ແລ້ວການເລືອກເອົາປະເດັນສຸຂະພາບຈິດໃສ່ໃນຊີຣີເລື່ອງນີ້ນີ້ ອ້າຍຕ້ອງໄດ້ເຮັດການບ້ານອີ່ຫຍັງຫຼາຍບໍ່? ສຳລັບການເລືອກປະເດັນຂອງທີ່ມາ ເນື້ອໃນຂອງທີ່ມາເຮັດຊີຣີເລື່ອງນີ້ກໍຄືຄ່ອນຂ້າງຈະຍາກເຕີບເນາະ ເພາະວ່າມັນເປັນເລື່ອງໃໝ່. ເວົ້າວ່າເລື່ອງອັນສຸຂະພາບຈິດນີ້ ຫຼາຍຄົນກໍວ່າເຄີຍໄດ້ຍິນ ແຕ່ວ່າບໍ່ຮູ້ວ່າເປັນແນວໃດ. ສະນັ້ນການບ້ານທີ່ເຮົາເຮັດກໍຄ່ອນຂ້າງຫຼາຍ. ຮູ້ສຶກວ່າເວລາເຮົາອ່ານບົດແລ້ວ ຮູ້ສຶກວ່າເຮົາຊິຖ່າຍທອດມາແນວໃດໃຫ້ຄົນທີ່ບໍ່ຮູ້ ບໍ່ເຂົ້າໃຈ ເຂົາເຈົ້າເຂົ້າໃຈວ່າຜູ້ນີ້ ຫຼືວ່າສິ່ງນີ້ແມ່ນ ເວົ້າເຖິງລາວກຳລັງເປັນສຸຂະພາບຈິດ, ລາວກຳລັງເປັນໂລກຊຶມເສົ້າ, ລາວກຳລັງເປັນສິ່ງນັ້ນສິ່ງນີ້ນະ. ເຮົາໄດ້ ທຳຄວາມເຂົ້າໃຈຈົນດົນເຕີບ ຈົນຕົວເອງໄດ້ເຂົ້າໄປຢູ່ກັບມັນ ແລ້ວຮູ້ສຶກວ່າຕົວເອງກໍເກືອບຈະເປັນສຸຂະພາບຈິດກໍວ່າແມ່ນ ເພາະວ່າຈາກຟີດແບັກຂອງຄອບຄົວ ຮູ້ສຶກວ່າເຮົາອິນກັບຕົວລະຄອນນີ້ເກີນໄປເນາະ. ສະນັ້ນ ເຮົາໄດ້ນັ່ງເບິ່ງຢູທູບ ອ່ານປຶ້ມບາງຢ່າງທີ່ມັນກ່ຽວ ຫຼືວ່າເບິ່ງບົດສຳພາດຂອງຜູ້ທີ່ເປັນ ວ່າເຂົາເຈົ້າຮູ້ສຶກ ເຂົາເຈົ້າມີພຶດຕິກຳແນວໃດສຳລັບໃນການປະຕິບັດໂຕ ຫຼືວ່າຄົນອ້ອມຂ້າງຂອງເຂົາເຈົ້າຕ້ອງມີການເວົ້າ ຫຼືວ່າເຮັດແນວໃດເພື່ອຈະຊັບພອດເຂົາເຈົ້າ. ອັນນີ້ເຮົາໄດ້ເຮັດວຽກບ້ານຄ່ອນຂ້າງຫຼາຍ ຈົນເອົາມາເກັບໃນຕົວເອງນະ ເພາະວ່າໃນເລື່ອງມັນຊິປະກອບມີຫ້າເອພິໂສດເນາະ ຫ້າເອພິໂສດ ແຕ່ລະເອພິໂສດມັນຄົນລະເລື່ອງກັນເລີຍ. ສະນັ້ນເຮົາຕ້ອງເຂົ້າໃຈຄົນລະເລື່ອງເລີຍວ່າ ບໍ່ແມ່ນແຄ່ສຸຂະພາບຈິດ ກະແຄ່ ໂອ້ຍ ລາວເປັນໂລກຊຶມເສົ້າ ບໍ່ແມ່ນ ມັນຍັງມີຫຼາຍໆກວ່າຫັ້ນອີກ. ສະນັ້ນເຮົາກໍເລີຍວ່າຄ່ອນຂ້າງເຮັດການບ້ານຄ່ອນຂ້າງຫຼາຍໜ້ອຍໜຶ່ງສຳລັບຕົວນີ້ ເຈົ້າ. ຄືໃນຫ້າເອພິໂສດ ຫ້າເອພິໂສດທັງໝົດເນາະ ມັນກໍຈະມີຊື່ຕອນເນາະ ຕົວນີ້ເຮົາໄດ້ມາເນາະ It's okay not to be okay, it's okay to be yourself, it's okay to ask for help, it's okay to make mistakes ແລ້ວກະ it's okay to cry. ຢາກໃຫ້ອ້າຍເລົ່າສູ່ຟັງໜ້ອຍໜຶ່ງແດ່ ແບບຫຍໍ້ໆວ່າເລື່ອງມັນຊິດຳເນີນໄປປະມານແນວໃດ ມັນຊິໄປຈົບຢູ່ບ່ອນໃດ ປະມານແນວໃດ? ສຳລັບທັງຫ້າເອພິໂສດເນາະ ມີຄວາມແຕກຕ່າງກັນຢູ່ໃນຂອງເນື້ອເລື່ອງເນາະ. ເອພິໂສດທຳອິດຈະເວົ້າເຖິງເລື່ອງກ່ຽວກັບສຸຂະພາບຈິດເລີຍແຫຼະ ການຄົນເປັນໂລກຊຶມເສົ້າ ເຮົາຄວນຈະ ການປະຕິບັດໂຕເອງ ຫຼື ການເບິ່ງແຍງໂຕເອງ ເຮົາຄວນຈະເຮັດແນວໃດ ແລ້ວຄົນອ້ອມຂ້າງຕ້ອງເຮັດແນວໃດ ຫຼື ເຫດຜົນທີ່ມັນເກີດພາວະນີ້ຂຶ້ນມານະ ມັນເກີດໄດ້ຍ້ອນຫຍັງເນາະ ສຳລັບໂລກຊຶມເສົ້າ. ແລະ ເອພິໂສດທີສອງ ຄື EP 2 ກໍຄືເວົ້າເຖິງເລື່ອງຂອງ LGBT ເນາະ ຕົວນີ້ຈະເວົ້າເຖິງເລື່ອງຄວາມຫຼາກຫຼາຍໜ້ອຍໜຶ່ງວ່າໂຕເອງ ຄົນທີ່ເປັນ LGBT ບາງທີແມ່ນຢູ່ວ່າເຫັນເຂົາເຈົ້າມີຄວາມສຸກ ແຕ່ຄວາມຈິງເລິກໆຂອງເຂົາເຈົ້າເນາະ ກໍຕ້ອງການໃນການ ເອີ້ນວ່າຫຍັງ ເປີດເຜີຍ ຫຼືວ່າຕ້ອງການໃນການມີຄົນໄດ້ເຂົ້າໃຈຂອງເຂົາເຈົ້າ ຫຼື ປະເດັນຂອງຄອບຄົວຫັ້ນເນາະ. ກະເປັນເອພິໂສດທີ່ທ້າທາຍສຳລັບພວກເຮົາ ເພາະວ່າມັນມີທັງ LGBT ແລ້ວກະສຸຂະພາບຈິດທີ່ມາຮ່ວມກັນເນາະ. ອັນນີ້ເອພິໂສດທີສາມ ຈະເວົ້າເຖິງເລື່ອງຂອງຄອບຄົວເລີຍເນາະ ທີ່ມັນຢູ່ໃນພາວະຂອງ ເຂົາເອີ້ນວ່າຫຍັງ ການສູນເສຍ ແຕ່ເຮົາຍັງຕິດກັບສິ່ງນັ້ນຢູ່ເນາະ ເຮົາຍັງຮູ້ສຶກວ່າມັນຍັງຢູ່ກັບເຮົາ ແລະ ເຮັດໃຫ້ເຮົາເກີດຢູ່ໃນພະວັງ ເຂົາວ່າພະວັງຄວາມ ເອີ້ນວ່າຈັ່ງໃດ ພະວັງຄວາມເສຍໃຈວ່າມັນຍັງຢູ່ກັບເຮົາຢູ່ຕະຫຼອດເນາະ. ອັນນີ້ແມ່ນເອພິໂສດທີສາມ. ສຳລັບເອພິໂສດທີສີ່ເນາະ ຈະເວົ້າເລື່ອງເຖິງຄວາມ ການຖືກ ຊິວ່າແມ່ນບູລລີກໍແມ່ນ ເພາະວ່າມັນເປັນເຫດຜົນໜຶ່ງທີ່ເຮັດໃຫ້ຄົນທີ່ເປັນຊຶມເສົ້າບາງຢ່າງມີພຶດຕິກຳ ຄືວ່າເປັນເອພິໂສດທີ່ຖືກກົດດັນຈາກຄົນອ້ອມຂ້າງ ແລະ ເຮັດໃຫ້ລາວເກີດເປັນພາວະຊຶມເສົ້າ. ເອພິໂສດທີ່ສຸດທ້າຍຈະເວົ້າເຖິງເລື່ອງຄອບຄົວ, ການຍອມຮັບ, ການເຂົ້າໃຈ ແລ້ວກະເປັນເອພິໂສດທີ່ຄ່ອນຂ້າງຈະເວົ້າເຖິງເລື່ອງຄອບຄົວເປັນຫຼັກແດ່ເນາະ. ເຈົ້າ. ກະຄືອ້າຍເວົ້າມາເນາະ ແບບເນື້ອເລື່ອງມັນຄ່ອນຂ້າງເຂັ້ມຂຸ້ນ ຄ່ອນຂ້າງໜັກເລີຍສຳລັບເຮົາໃນບັນຫາຂອງສຸຂະພາບຈິດໂຕນີ້. ແລ້ວບັດນີ້ເນື້ອເລື່ອງມັນມາແບບນີ້ນະ ໃນການເລືອກຕົວລະຄອນທີ່ວ່າສະທ້ອນເຖິງບັນຫາຕົວນັ້ນ ມັນມີຄວາມທ້າທາຍແນວໃດ? ອ້າຍມີຂັ້ນຕອນແນວໃດໃນການຄັດເລືອກນັກສະແດງຜູ້ນັ້ນຜູ້ນີ້ທີ່ວ່າຈະມາຮັບບົດ? ຄວາມຍາກ ແລະ ຄວາມທ້າທາຍໂຕນີ້ກໍຍາກອີກປະເດັນໜຶ່ງ ຄ່ອນຂ້າງຈະຍາກເນາະ. ພວກເຮົາເຮັດການບ້ານຫຼາຍ ທີມງານ ແລ້ວກັບທາງໂປຣດິວເຊີໄດ້ປະຊຸມກັນຕະຫຼອດ ກ່ອນຊິໄດ້ນັກສະແດງທັງເຈັດ ຫຼັກໆທັງເຈັດຕົວລະຄອນ ຮູ້ສຶກວ່າຕ້ອງໄດ້ເຮັດວຽກບ້ານ ຕ້ອງໄດ້ທຳຄວາມເຂົ້າໃຈ ແລ້ວກໍຕ້ອງເບິ່ງວ່າການຖ່າຍທອດຂອງແຕ່ລະ EP ຫັ້ນນະ ແຕ່ລະຄົນທີ່ຈະມາສື່ຫັ້ນນະ ມັນຕ້ອງໄດ້ເຂົ້າໃຈ ເຂົາເຈົ້າຕ້ອງໄດ້ເຂົ້າໃຈຕົວລະຄອນຫຼາຍເນາະ. ພວກເຮົາກໍເລີຍມີການແຄສຕິງກ່ອນລະ ກໍຄືມີການແຄສຕິງກັບບັນດາຜູ້ເຂົ້າຮ່ວມແຄສຕິງກໍຄ່ອນຂ້າງຈະຫຼາຍໜ້ອຍໜຶ່ງເນາະ ເພາະເຮົາຈັດເກືອບສອງສາມຄັ້ງໃນການແຄສຕິງຕົວລະຄອນ ລອງຜູ້ນີ້ ລອງຜູ້ນັ້ນ ລອງໄປລອງມາຕະຫຼອດ ລອງກັນເບິ່ງວ່າເໝາະບໍ່ ຫຼືວ່າລາວເຂົ້າໃຈແທ້ບໍ່ໃນການເປັນໂລກຊຶມເສົ້າເນາະ. ກໍເລີຍມາຈົບທີ່ທັງເຈັດຕົວລະຄອນທີ່ເຮົາມີນີ້ເນາະ. ແລ້ວມັນມີອີກຕົວລະຄອນໜຶ່ງທີ່ທ້າທາຍສຳລັບພວກເຮົາຫຼາຍ ກໍຄືຕົວລະຄອນ LGBT ທີ່ຄ່ອນຂ້າງຈະແປກໃໝ່ ແລະ ທ້າທາຍ ເພາະວ່າເປັນຕົວລະຄອນທີ່ເປັນຜູ້ຊາຍປົກກະຕິ ແຕ່ຕ້ອງມາເປັນຜູ້ຍິງ. ອັນນີ້ເຮົາກໍຄ່ອນຂ້າງຈະຫາເລືອກເຟ້ນທີ່ມັນເຮັດຈັ່ງໃດລາວຈັ່ງຊິ ເປັນຕົວເດັ່ນໄດ້ນະ ໄດ້ນະ ເພາະວ່າຕ້ອງເປັນຄີຂອງເລື່ອງນຳ ອັນທີໜຶ່ງ. ແລ້ວເຮັດຈັ່ງໃດຕົວລະຄອນ ຫຼືວ່າຄວາມກ້າຂອງທີ່ມາເລ່ນເປັນຕົວລະຄອນນີ້ເນາະ ອັນນີ້ແມ່ນ ສະນັ້ນທີມງານຕ້ອງໄດ້ເຮັດການບ້ານ ແລ້ວກໍຕ້ອງໄດ້ຫາຄ່ອນຂ້າງຫຼາຍເຕີບ. ແລ້ວອ້າຍໄດ້ເວົ້າເຖິງປະເດັນເລື່ອງຂອງ LGBT ເນາະ ຕົວລະຄອນທີ່ອັນອ້າຍເວົ້າແມ່ນຈີແມ່ນບໍ່? ແມ່ນ. ຊື່ຈີເນາະ. ວິທີການນຳສະເໜີປະເດັນ LGBT ເນາະ ໂດຍສະເພາະຕົວລະຄອນຈີທີ່ຮັບບົດໂດຍຊູໂມ່ໃນເລື່ອງນີ້ມີຄວາມສຳຄັນແນວໃດ ອ້າຍຄິດວ່າ? ຕົວລະຄອນຈີມີຄວາມສຳຄັນຫຼາຍ ເພາະວ່າຖືວ່າເປັນຄີຂອງເລື່ອງກໍເປັນໄດ້ ສຳລັບຊີຣີສຸກໃຈນີ້ ເພາະວ່າເຮົາພະຍາຍາມບໍ່ຢາກນຳສະເໜີຄົນທີ່ເປັນ LGBT ນະ ໃນມຸມມອງຂອງທີ່ເຮົາເຫັນມາຕະຫຼອດວ່າເປັນຕະຫຼົກ ເປັນຫຍັງ ເທື່ອ LGBT ກໍເຈົ້າສາມາດເປັນຕົວເດັ່ນ ເປັນຕົວລະຄອນເອກໃນເລື່ອງຂອງພວກເຮົາໄດ້ ແລ້ວກະເປັນຕົວລະຄອນທີ່ບໍ່ແມ່ນຕະຫຼົກ ແຕ່ກະເຈົ້າມີຄວາມໝາຍສຳລັບເລື່ອງ ເບິ່ງແລ້ວກະເຈົ້າມີຄຸນຄ່ານະ. ສະນັ້ນຖືວ່າຈີນີ້ຖືວ່າເປັນຕົວລະຄອນທີ່ສຳຄັນໃນເລື່ອງ ແລະກະດີທີ່ໄດ້ຊູໂມ່ມາຮັບບົດເນາະ ເພາະວ່າຊູໂມ່ຖ່າຍທອດຕົວລະຄອນຈີໄດ້ ສຳລັບເຮົາຮູ້ສຶກວ່າຄ່ອນຂ້າງຈະເພີເຟັກເນາະ ເພາະວ່າລາວບໍ່ໄດ້ເຮັດໃຫ້ຕົວລະຄອນນີ້ຮູ້ສຶກວ່າເປັນ ເບິ່ງແລ້ວ ໂອ້ ເປັນຕົວຕະຫຼົກໃນເລື່ອງບໍ ລາວເບິ່ງແລ້ວມັນຄ່ອນຂ້າງຈະເປັນຜູ້ໃຫຍ່ ສາມາດໃຫ້ຄຳປຶກສາ ແນະນຳຄົນອື່ນໄດ້ອີກເນາະ ອັນນີ້. ໂຕນີ້ເຮົາເຫັນດີກັບທາງອ້າຍບອຍເນາະ ເພາະເຮົາໄດ້ເບິ່ງຕົວຢ່າງ ທຳອິດເຮົາບໍ່ຈື່ວ່ານັ້ນແມ່ນຊູໂມ່ ແລະທາງນີ້ກໍຖາມກັບທີມງານວ່າ ເອົ້າ ແລ້ວຊູໂມ່ຢູ່ໃສ? ຊູໂມ່ແມ່ນຜູ້ທີ່ເປັນເຈົ້າຂອງຮ້ານຄາເฟ่ຫັ້ນເນາະ ໃນເລື່ອງ. ແລ້ວໃນການ ຄືເຮົາເວົ້າເນາະວ່າ ປະເດັນເລື່ອງນີ້ໃນສັງຄົມເຮົາຫັ້ນນະ ເຮົາເບິ່ງຄືວ່າມັນເປີດກວ້າງ ເບິ່ງຄືຈະມີຄວາມເຂົ້າໃຈ ແຕ່ມາເບິ່ງເລິກໆແລ້ວເນາະ ກະຍັງບໍ່ແມ່ນວ່າທຸກຄົນຈະຮັບຮູ້ ແລ້ວກະເຂົ້າໃຈໄປໃນທິດທາງດຽວກັນນະ ວ່າມັນເປັນເລື່ອງປົກກະຕິທົ່ວໄປເລີຍທີ່ຄົນເຮົາຈະສາມາດມີຄວາມຫຼາກຫຼາຍແບບນີ້ໄດ້ເນາະ. ແລ້ວອ້າຍບອຍມີການວາງແຜນແນວໃດເພື່ອວ່າສ້າງຄວາມເຂົ້າໃຈ ແລ້ວກະເຄົາລົບໃນປະເດັນນີ້ນຳ? ສຳລັບປະເດັນນີ້ເນາະ ກະຄ່ອນຂ້າງຈະເຊັນຊິທີບໃນບ້ານເຮົາໜ້ອຍໜຶ່ງ. ເບິ່ງ ກະຄືເຮົາລົມກັນແລ້ວວ່າເບິ່ງຄືເປີດ ແຕ່ກະຍັງຄ່ອນຂ້າງຈະ ມັນກະຍັງມີບາງກຸ່ມຄົນ ຫຼືວ່າບາງຄອບຄົວທີ່ຍັງບໍ່ມີຄວາມເຂົ້າໃຈນຳໂຕນີ້ເນາະ. ສະນັ້ນເຮົາຄິດວ່າການນຳສະເໜີໃນມຸມມອງທີ່ເຮົາຫັ້ນນະ ຄ່ອນຂ້າງຈະເປັນ ບໍ່ແມ່ນທາງອອກ ແຕ່ເປັນທາງເລືອກໃຫ້ເຂົາເຈົ້າເບິ່ງວ່າ ຖ້າເກີດນຳຄອບຄົວເຮົາ ເຮົາຊິຍອມຮັບມັນແນວໃດ? ເຮົາຊິເຂົ້າໃຈມັນແນວໃດຫຼາຍກ່ອນເນາະ? ບໍ່ແມ່ນວ່າ ໂອ້ ຖ້າລູກຂ້ອຍເປັນຢ່າງນີ້ແລ້ວຂ້ອຍບໍ່ຮັບ ຫຼືລູກຂ້ອຍເປັນຈັ່ງຊີ້ ໂອ້ຍ ລາວຈະເປັນຫຍັງກໍເປັນ. ແຕ່ວ່າເຮົາຕ້ອງເບິ່ງວ່າຄວາມເປັນໂຕຂອງລາວຫັ້ນນະ ລາວຕ້ອງເປັນໃນຮອດໃສ ແລະສັງຄົມມັນເປັນຢູ່ໃນຈຸດໆໃດເນາະ ແລະເຮັດຈັ່ງໃດລາວຊິຢູ່ນຳສັງຄົມໄດ້ຕະຫຼອດຫັ້ນນະ. ອັນນີ້ແມ່ນໃນມຸມມອງທີ່ເຮົາຄິດວ່າ ເຈົ້າ. ຢາກໃຫ້ອ້າຍສະແດງຄວາມເຫັນໜ້ອຍໜຶ່ງເນາະ ຄິດວ່າຜົນກະທົບຂອງຊີຣີເລື່ອງນີ້ ຫຼັງຈາກທີ່ວ່າປ່ອຍອອກໄປ ຕໍ່ກັບສັງຄົມ ບໍ່ວ່າຈະເປັນໃນແງ່ຂອງສຸຂະພາບຈິດທີ່ກ່ຽວຂ້ອງກັບເລື່ອງຂອງຄອບຄົວແດ່ ການຍອມຮັບໃນຕົວຕົນຂອງຕົນເອງແດ່ ການຂົ່ມເຫງກັນບໍ່ ຫຼືວ່າເປັນເລື່ອງຂອງຄວາມກົດດັນແນວນີ້? ສຳລັບໂຕອ້າຍເອງ ອ້າຍຄິດວ່າມັນຈະເປັນ ບໍ່ແມ່ນຜົນກະທົບທາງລົບຊະ ເຮົາວ່າເປັນຜົນກະທົບທາງບວກທີ່ຄົນທີ່ຮັບ ຫຼືວ່າຄົນທີ່ເບິ່ງສຳລັບຊີຣີເລື່ອງນີ້ ຈະໄດ້ເຫັນອີກມຸມມອງໜຶ່ງຂອງຄົນທີ່ເປັນພາວະສຸຂະພາບຈິດນີ້ ວ່າເຂົາເຈົ້າເປັນແນວໃດ ເຂົາເຈົ້າຕ້ອງຢູ່ກັບມັນແນວໃດເນາະ. ບໍ່ແມ່ນວ່າຫຼາຍຄົນເຂົ້າໃຈວ່າສຸຂະພາບຈິດ ຫຼາຍ ຄືເຮົາເຫັນໃນສັງຄົມແຫຼະ ໂລກເອົາແຕ່ໃຈ ສົມມຸດວ່າເນາະ ເຮົາກໍແມ່ນວ່າເຂົາເຈົ້າກໍຍອມຮັບ ແຕ່ວ່າພຽງແຕ່ເຂົາເຈົ້າຢາກໄດ້ພື້ນທີ່ ເຂົາເຈົ້າຢາກໄດ້ຄົນທີ່ເຂົ້າໃຈເຂົາເຈົ້າເນາະ ວ່າສິ່ງທີ່ເຂົາເຈົ້າເປັນ ເຂົາເຈົ້າບໍ່ໄດ້ຢາກເປັນ ແຕ່ເຂົາເຈົ້າຕ້ອງຢູ່ກັບມັນ. ສະນັ້ນເຮົາຜູ້ທີ່ຢູ່ຂ້າງ ເຮົາຊິຊັບພອດໄດ້ແນວໃດ ເຮົາຊິຊ່ອຍເຂົາເຈົ້າໄດ້ແນວໃດ ອັນນັ້ນແມ່ນ ອ້າຍຄິດວ່າມັນສຳຄັນຫຼາຍກ່ອນລະ. ຜົນກະທົບໂຕນີ້ກໍຄື ຖ້າທຸກຄົນໄດ້ເຫັນ ຫຼືວ່າໄດ້ເບິ່ງເນາະ ອາດຈະເປັນທາງເລືອກວ່າເຮົາຊິເຂົ້າໄປໃນມຸມມອງຊ່ວຍເຂົາເຈົ້າແນວໃດ ຫຼືວ່າເບິ່ງລູກຫຼານ ຫຼືວ່າເບິ່ງຄົນໃກ້ໂຕຂອງເຮົາ ເຂົາເຈົ້າເປັນພາວະນີ້ບໍ່ ເຂົາເຈົ້າເປັນສິ່ງນັ້ນບໍ່ ແລ້ວເຮົາຊິຮັບມືມັນແນວໃດ. ອ້າຍວ່າມັນຈະເປັນເຄື່ອງມືໜຶ່ງທີ່ຄິດວ່າຈະຊ່ວຍສັງຄົມເຮົາໄດ້. ແລ້ວອ້າຍມີປະສົບການສ່ວນໂຕກ່ຽວກັບ ອາດຈະເປັນປະເດັນໃດປະເດັນໜຶ່ງຢູ່ໃນຊີຣີເລື່ອງນີ້ບໍ່ ທີ່ວ່າອ້າຍໄດ້ເອົາມານຳໃຊ້ເຂົ້າຢູ່ໃນ ອາດຈະໃນເລື່ອງຂອງບົດບໍ່ ຫຼືແມ່ນຫຍັງແນວນີ້ ສາມາດແຊກັບພວກເຮົາໄດ້ບໍ່? ສ່ວນໂຕຫວາ? ສ່ວນໂຕຫັ້ນຍັງບໍ່ເຈີກັບໂຕເອງຫຼັກໆໃນບົດ, ແຕ່ວ່າໂດຍພື້ນຖານທີ່ເຮົາເຮັດວຽກຜ່ານມາ ມັນກະຢູ່ກັບມັນ ແລ້ວກະເຫັນກັບມັນຫັ້ນແຫຼະ. ເວົ້າງ່າຍໆວ່າເລື່ອງ LGBT ບໍ ຫຼືວ່າພາວະສຸຂະພາບຈິດນີ້ເນາະ, ມັນອາດຈະເປັນຄຳເວົ້າທີ່ມັນອາດຈະມີ ແຕ່ວ່າມັນອາດຈະມີແຕ່ດົນມາຫັ້ນແຫຼະເນາະ. ເລື່ອງນີ້ມັນອາດຈະມີແຕ່ດົນແລ້ວ ແຕ່ວ່າເຮົາບໍ່ຮູ້ວ່າມັນແມ່ນຫຍັງຊື່ໆເນາະ. ສຳລັບໂຕເອງຄິດວ່າເຫັນຫຼາຍ ເພາະໂຕເອງເຄີຍເຮັດວຽກກ່ຽວກັບພັດທະນາມາກ່ອນ ແລ້ວກໍຮູ້ສຶກວ່າ ໂອ້ ເຮົາເຂົ້າໃຈເບື້ອງຕົ້ນກ່ອນ. ຕົວຢ່າງ LGBT ເຮົາເຮັດວຽກນຳເຂົາເຈົ້າ, ເຮົາເຮັດວຽກກັບກຸ່ມນີ້ ເຮົາຮູ້ວ່າຄວາມຕ້ອງການຂອງເຂົາເຈົ້າເນາະ ວ່າເຂົາເຈົ້າຕ້ອງການອີ່ຫຍັງແທ້ໆເນາະ. ເພາະວ່າກໍອາດຈະແມ່ນການເຮັດວຽກຮ່ວມ ເຮັດຣີເສີດນັ້ນແຫຼະ ເພາະຜົນມາຈາກເຮົາ ເດີຊີຣີນຳ ເພາະວ່າເຮົາເຮັດຣີເສີດມາກ່ອນທີ່ຈະເຮັດເລື່ອງນີ້ວ່າ ຄົນທີ່ເປັນ LGBT ທາງ ຕົວຢ່າງທາງ LGBT ຂອງຜູ້ຊາຍ ຄວາມຕ້ອງການເຂົາເຈົ້າແມ່ນຫຍັງ ແລະ LGBT ຜູ້ຍິງເຂົາເຈົ້າຄວາມຕ້ອງການ ຫຼືວ່າ LGBT ຫຼາຍໆປະເພດ ຄວາມຕ້ອງການແມ່ນຫຍັງ. ອາດຈະເອົາຂໍ້ມູນຕົວນັ້ນມາປັບໃນບົດເລື່ອງນີ້ ຫຼືວ່າມາໃນການກຳກັບເລື່ອງນີ້. ເຈົ້າ.